ໂອ້ຍ ພີ່ນ້ອງເອີຍ ໜຶ້ງເຂົ້າບໍ່ນີ້? ໂດຍ. ຊິໄປກິນແລງ. ໄດ້ຫຍັງກິນແລງມື້ນີ້? ມີກິນອັນນັ້ນ ໄຂ່. ບໍ່ ບໍ່ຖືກ. ອ້າຍຊື້ເຫັດມາຝາກມື້ນີ້. ໂດຍ. ຂອບໃຈເດີ. ເຫັດໄວ້ແກງ. ກໍຢູ່ຕີນ ຍັງບໍ່ທັນສຸກຊ້ຳ. ເອີຍ ຍັງບໍ່ສຸກອັນນີ້. ຍັງກະເຊົາ ຍັງ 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 ຍັງ. ເອົາວັງໜອງວຽງກໍເສົາເກົ້າຕົ້ນ ບໍ່ຮູ້ວ່າຊິສ່ຳໃດ. ນີ້ສະຕິກໍໄດ້ ຄວັນ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນແລງ? ກິນແມ່ຫາລະໄມ້. ຊື້ອັນນີ້ມາຝາກພີ່ນ້ອງເອີຍເນາະ. ທາງບໍ່ຕຽງຊື້ເຫັດ ເພິ່ນເອີ້ນເຫັດຫຍັງອັນນີ້ ຢູ່ພີ້ນ້ອງ? ເຫັດບອດ. ບໍ່ແມ່ນ ເບິ່ງດູ ເບິ່ງດູ ແກະເບິ່ງດູ. ອັນນີ້ກໍໜຶ່ງ ເຫັດດູ. ອ່ະ ນ້ອງ ອ່ະ ໝາກໂມ ໂດຍ ຊ່ອຍໆ ໄປພາສູ່ກັນກິນ. ຂອບໃຈເດີ. ໂດຍ ພີ່ນ້ອງ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກໍມາຢູ່ບ້ານສະກີພີນເນາະ ຕອນຄ່ອຍຄ່ຳລົງແລງ ພີ່ນ້ອງເອີຍ ຊິມາຢ້ຽມມາຢາມສອງຄອບຄົວ ນ້ອງເພັດນີ້ຍັງທັນໄດ້ຮັບການຊ່ວຍເຫຼືອເນາະ ເພິ່ນກະທຸກຍາກລຳບາກຄືກັນ ແລ້ວກະນ້ອງນ້ຳນີ້ໄດ້ຮັບການຊ່ວຍເຫຼືອແລ້ວ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າອີ່ຫຍັງຕ່າງໆນີ້ມັນພໍຫຼືບໍ່ ແຕ່ວ່າຖາມທີມງານນີ້ເພິ່ນກໍວ່າພໍ ເກືອບຍັງໜ້ອຍໜຶ່ງວ່າຊັ້ນ ເລັກໆນ້ອຍໆຫັ້ນແຫຼະ ພີ່ນ້ອງເອີຍ. ແຕ່ລະຄົນກໍມີເກືອບ ອັນນ່າ ຄົບເບິດທັງນັ້ນແລ້ວ ແຕ່ວ່າກໍຍັງໜ້າຈະເປັນເລື່ອງສີເລື່ອງຫຍັງນີ້ແຫຼະ ຕ່າງໆນີ້ແຫຼະ ພີ່ນ້ອງເອີຍ. ເລື່ອງໄມ້ຕອກຂອກຕາກໍມີຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ອາກາດບ້ານເຮົາໜາວ ພີ່ນ້ອງເອີຍ ທັງເຊໂປນເນາະ ແຕ່ລະຄູ່ແຕ່ລະຄົນກໍຜິງໄຟກັນຢູ່. ໂອ້ຍ ພີ່ນ້ອງເອີຍ ຊ່າງເປັນ ເຢັນໆໜາວໆເນາະ. ໄປ ດຽວບ່າວຕຽງກະຊິເຂົ້າໄປຢ້ຽມຢາມຖາມຂ່າວທາງນ້ອງນ້ຳກ່ອນ ພີ່ນ້ອງເອີຍ ບາດນີ້ເນາະ. ພີ່ນ້ອງເອີຍ ບໍ່ຮູ້ວ່າເພິ່ນເນາະ ເປັນຈັ່ງໃດ ຢູ່ຈັ່ງໃດເນາະ. ໜາວໆ ປານນີ້ກະອາກາດເຢັນໆ ພີ່ນ້ອງເອີຍ. ໄປໆ ພີ່ນ້ອງເອີຍ ໄປຢ້ຽມຢາມຖາມຂ່າວທາງນ້ອງເພິ່ນກ່ອນເນາະ. ໂອ້ ໜາວບໍ່? ສະບາຍດີເດີ. ເຢັນຄັກຂະໜາດບ້ານເຮົາ. ໂທ້ ຊ່າງເພິ່ນບໍ່ໄດ້ເຮັດເຮືອນບໍ່ມື້ນີ້? ບໍ່ ນ້ອງບໍ່ໄດ້ມາ. ມາວຽກ ໄປດອງ ດອງ ສຸມໄຟໃສ່ຕໍງິ້ວນີ້ເລີຍ ໃຫ້ມັນໄໝ້ເນາະ. ພີ່ນ້ອງເອີຍ ໂທ້ ພີ່ນ້ອງເອີຍ ໄປໆ ທາງນ້ອງນ້ຳເພິ່ນເຮັດໄປສ້າງ ກໍລຸກກົວໆຢູ່. ຄ່ຳແລ້ວຍັງເຮັດຫຍັງຫັ້ນນະ? ບໍ່ ເຮັດຫຍັງກໍລຸກກົວໆຢູ່. ປູກອີ່ຫຍັງ? ປູກຫົວສີໄຄ. ດົນແລ້ວ. ພີ່ນ້ອງເອີຍ ໂທ້ ກິນເຂົ້າແລງເຂົ້າງາຍແລ້ວບໍ່ມື້ນີ້? ໂດຍ. ໄດ້ຫຍັງກິນ? ອ່ະ ນີ້ໄມ້ນີ້ນ້ອງ ຂົ້ວໄຂ່ ທອດໄຂ່. ໜາວບໍ່? ໂດຍ. ໃສ່ສອງຊັ້ນສາມຊັ້ນ. ພີ່ນ້ອງເອີຍເນາະ ອັນນີ້ປູກຜັກປູກຫຍ້າບໍ່ນ້ອງ? ໂດຍ. ຜັກຫຍັງອັນນີ້ນະ? ຜັກບົວ ຜັກຫອມ. ຜັກບົວ ຜັກຫອມ. ໂດຍ. ພີ່ນ້ອງເອີຍ ຊ່າງບໍ່ໄດ້ມາເຮັດເຮືອນມື້ນີ້ຕິ? ໂດຍ ບໍ່ໄດ້ມາ. ພໍດີເພິ່ນຍຸຕິ ເພິ່ນບອກຢູ່ບໍ່ວ່າເພິ່ນໄປໃສ? ສາເຫດທີ່ເພິ່ນບໍ່ມາເປັນຫຍັງຈຶ່ງບໍ່ມາ? ຢ້ານເຂົາຍັງບໍ່ເຊົາກິນເບຍ ເຂົາອັນນັ້ນໄປງານດອງ. ຍັງບໍ່ເຊົາກິນເບຍ? ໂດຍ. ໄປງານດອງບໍ່? ໂດຍ. ໄປງານດອງ ໄປງານແຕ່ງ ພີ່ນ້ອງເອີຍ ໂດຍ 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 ໂຕ ມັນຍັງຢູ່ຄືເກົ່າເນາະ. ໂອ້ ຊັ້ນນະກໍນັ່ງເຜົາຂວດເຂົ້າບໍ່ ໜຶ້ງເຂົ້າບໍ່? ໂດຍ. ເອົາໜຶ້ງຕໍ່ອີກ. ໂດຍ. ທ່ານໄດ້ກິນບໍ່ຊະເຂົ້າແລງ? ເພິ່ນກໍກິນ. ກິນແລ້ວກໍໜຶ້ງໃໝ່ອີກ. ໂດຍ. ໂອ້ຍ ຄືມາກິນຫຼາຍແທ້. ໄປຊະ ໄປຜິງໄຟພຸ້ນ ອ້າຍໜາວນະ ບໍ່ໄຫວແລ້ວແບບນີ້. ໄປຄຸຍກັນຢູ່ກອງໄຟພຸ້ນກໍໄດ້ເນາະ ເນາະ. ເຢັນດີໂລ 10 ປາຍອົງສາພີ່ນ້ອງ 17 18. ໂອ້ໂຕ ໜາວ ຂີ້ມູກແຕກ ຂີ້ມູກແຕນ ໜາວເນາະເອື້ອຍ. ສະບາຍດີ. ໂອ້ ບໍ່ໄຫວ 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 ໜາວ ໜາວ ໜາວ. ເອີຍ ພີ່ນ້ອງເອີຍ ໜຶ້ງເຂົ້າບໍ່ນີ້? ໂດຍ. ຊິໄປກິນແລງ. ໄດ້ຫຍັງກິນແລງມື້ນີ້? ບໍ່ມີກິນອັນນັ້ນ ໄຂ່ ບໍ່ບຸນ. ອ້າຍຊື້ເຫັດມາຝາກມື້ນີ້. ໂດຍ ຂອບໃຈເດີ. ເຫັດໄວ້ແກງ. ຢູ່ບ້ານເພິ່ນເອີ້ນເຫັດຫຍັງອັນນີ້ນະ? ເຈົ້າດອນດອກ ເຫັດ ເບິ່ງດູ ເຫັດເຂົາປູກບໍ່? ບໍ່ຮູ້ ບໍ່ຮູ້. ເອົາ ໂດຍ ແກະເບິ່ງດູ. ເຄີຍກິນຢູ່ບໍ່ຊັ້ນນະ? ບ່າວຈັນຊື້ ບ່າວຈັນກັບລຸງເຮີມມາຊື້ມາໃຫ້ກິນ. ຢູ່ບ້ານອ້າຍເພິ່ນເອີ້ນເຫັດນາງຟ້າ. ໂດຍ. ເອົາໄປໄວ້ກ່ອນ ເອົາໄປໄວ້ກ່ອນ ແລ້ວຈຶ່ງມາແກງ. ຢູ່ພີ້ບໍ່ມີບໍ່ເອື້ອຍ? ຢູ່ພີ້ບໍ່ມີແລ້ວອະ ພີ່ນ້ອງເອີຍ. ມີຫຍັງນະ? ໄຂ່ ໄຂ່. ພີ່ນ້ອງເອີຍ ເອົາໄປ ກຳລັງຊິໜຶ້ງເຂົ້າ ຄືໜຶ້ງເຂົ້າຄ່ຳແທ້. ເຮັດວຽກເຮັດງານບໍ່ມື້ນີ້? ບໍ່ ຢູ່ເຮືອນ. ມີໃຜມາຫາແດ່ມື້ນີ້ເນາະ? ຫຼາຍ ບ່າວຕູນ ບ່າວລາວ ບ່າວນ້ອຍ ບ່າວຍາວ ບ່າວບຸນ ບ່າວບຸນ ສອງບ່າວບຸນ. ບຸນສອງບຸນເລີຍ. ໂດຍ. ບ່າວໄລ ບ່າວໄລພ້ອມ. ໂດຍ. ແລ້ວກໍອາຈານລາວເນາະ ບ່າວລາວສະຕູດິໂອເຮົານີ້ແຫຼະພີ່ນ້ອງ. ເພິ່ນມາແຕ່ເວັນພຸ້ນບໍ່? ໂດຍ ປະມານ 11 12 ໂມງ. ຈັກວ່າເມືອເບິດແລ້ວບໍ່ຈັກພີ່ນ້ອງ ກັບບ້ານກັບຊ່ອງເບິດແລ້ວບໍ່ຈັກ ແຕ່ບ່າວຕຽງທັນໄດ້ກັບ. ຟັງເບິ່ງ ມື້ອື່ນບ່າວລາວວ່າກັບ. ບ່າວລາວນະ? ໂດຍ ບ່າວລາວ ບ່າວຍາວ ບ່າວບຸນ ມື້ອື່ນໝົດເຂົາກັບ. ພີ່ນ້ອງເອີຍ ໜາວອີ່ຫຼີ. ທັນໄດ້ອາບນ້ຳບໍ່? ຍັງ. ອາບໄດ້ຢູ່ບໍ່ນີ້? ອາບໄດ້ຢູ່. ໂອ້ ອ້າຍບໍ່ອາບດອກ ເຊັນໄວ້ກ່ອນນະ. ບໍ່ໄຫວແລ້ວ ໜາວປານນີ້. ບໍ່ໄດ້ຕົ້ມບໍ່? ບໍ່ ອາບນ້ຳມັນ. ໂອ້ຍ ບໍ່ໄຫວດອກ ໜາວ. ເຄີຍ ເຊັນໄວ້ກ່ອນແລ້ວອ້າຍ ບໍ່ໄຫວ ບໍ່ໄຫວ. ພີ່ນ້ອງເອີຍ ເພິ່ນຊ່ວຍເຂົ້າ ຊ່ວຍເຂົ້າ ແລ້ວເບິ່ງເພິ່ນຊ່ວຍເຂົ້າກ່ອນ. ສຸກລະ? ສຸກແລ້ວ. ລ້າງມືກ່ອນ. ພີ່ນ້ອງເອີຍ ເປໃຫ້ຕົກດາວເຕົາໄກ່ທັງ. ໃສ່ກະໂຕກບໍ່? ໂດຍ. ແລະ ບ່ວງປູດກີເປ. ດອກກີທະວິກລະດອກກີເລີຍ. ເຈົ້າ. ດອກເດີຍນາງແປຣເດ້ ນາງກລ້າວ ນາງກລ້າວເດ້ ນີ້ນະ. ສຸກແລ້ວບໍ່? ນີ້ລະ ກໍຢູ່ຈີນ ຍັງບໍ່ທັນສຸກຊ້ຳ. ເອີຍ ຍັງບໍ່ສຸກອັນນີ້ນະ. ນາງກະເຊາະ ຍັງ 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 ໜຶ້ງອີກກ່ອນ. ເອົາຕົວໃຫຍ່ໃສ່ ມັນເປັນຫວດ ມັນເປັນມົຍ ມັນຊິກບໍ່ໄດ້ຕິ. ມົຍໝົດ ມັນຂາດເລີຍ. ເພາະວ່າຈັນຄື ຂາດແລ້ວ ໝົດໝອດແລ້ວ. ເອົາ ສຸມໄຟໃສ່ອີກຈັກໜ່ອຍ ພີ່ນ້ອງເອີຍ. ທາງນ້ອງເພິ່ນກະຊິຊ່ວຍເຂົ້າ ກິນເຂົ້າກິນນ້ຳຕອນແລງ. ບ່າວຕຽງກຳລັງວ່າຊິກັບ ເລາະໆ ຫວນໆ ກັບໝ່ອງພັກໝ່ອງເຊົາ. ກໍເລີຍແວະມາຫານ້ອງເພິ່ນ ພີ່ນ້ອງເອີຍເນາະ ມາຢ້ຽມຢາມຖາມຂ່າວ. ໂຕ ທີມງານກໍຊິພາກັນເລາະກັບໄປແລ້ວ ເພາະວ່າຊິໄດ້ໄປຂຶ້ນເຮືອນສາວຈອຍ ຫຼືວ່າສາວແຕ໋ວ ພີ່ນ້ອງເອີຍເນາະ. ຮູ້ຈັກຢູ່ບໍ່ສາວຈອຍ? ບໍ່ຮູ້. ບໍ່ຮູ້. ໂດຍ. ເພາະວ່າລາວບໍ່ໄດ້ເບິ່ງຄລິບ. ຊຸມທ່ານບໍ່ມີແຖວບ້ານ. ເຢັນອີ່ຫຼີໂລດ. ແຕ່ເກົ່າມັນຮ້ອນ ບັດນີ້ມັນໜາວ ພີ່ນ້ອງເອີຍ. ເດືອນ 4 ເດືອນ 5 ມັນໜາວ. ແຕ່ເກົ່າບໍ່ໄດ້ໜາວໃນຍາມນີ້ເນາະ. ໂດຍ ມັນຮ້ອນ. ເຮັດວຽກກໍບໍ່ໄດ້ຊ້ຳ. ອັນນີ້ພັດໜາວ ພີ່ນ້ອງເອີຍ ຊ່າງເປັນນະ. ບໍ່ຮູ້ວ່າຝັ່ງໄທໜາວຫຼືບໍ່ ຫຼືວ່າຈັ່ງໃດ. ໂຕນະ ທາງນັ້ນກໍອາບນ້ຳໄດ້ເສີຍ. ສາວເພັດ. ສາວເພັດບໍ່ນະ? ໂດຍ. ອາບນ້ຳ ໂທ້ ອາບໄດ້ເສີຍເນາະ. ລະວັງເລືອດບໍ່ແລ່ນເດີ. ໂອ້ຍ ພີ່ນ້ອງເອີຍ ວ່າຊິແວະໄປຢ້ຽມໄປຢາມລາວຢູ່ສັກໜ້ອຍກ່ອນ ພີ່ນ້ອງເອີຍເນາະ. ໃຫ້ລາວອາບນ້ຳອາບໃນແລ້ວກ່ອນ. ພຸ້ນແຫຼະ ເພິ່ນອາບນ້ຳຢູ່ ພີ່ນ້ອງເອີຍເນາະ ແຕ່ບໍ່ຢາກໄປໃກ້ເພິ່ນດອກ ມັນເປັນເລື່ອງສ່ວນຕົວຂອງເພິ່ນ ກໍໃຫ້ເພິ່ນອາບກ່ອນ ດຽວມັນຊິບໍ່ງາມ. ໂອ້ຍ ຊິເຊັນໄປກ່ອນແຫຼະອ້າຍ ບໍ່ອາບດອກ. ບໍ່ໄຫວ ບໍ່ໄຫວ ໜາວໂພດ ພີ່ນ້ອງເອີຍເນາະ. ເຊັນໄປກ່ອນ ມື້ໜ້າຈັ່ງຊິອາບ. ບືນບໍ່ ຊ່າງເພິ່ນມາຢູ່ບໍ່ບືນ? ບໍ່ຮູ້ຄືກັນ. ພີ່ນ້ອງ ຫຼາຍມື້ ບືນກໍບໍ່ໄດ້ມາອີກ. ມາ ມາຢູ່ບໍ່? ຢ້ານເຂົາຄາວຽກຕໍ່. 22 4 6 8 10 12 ຕົ້ນ ເສົາ 12 ຕົ້ນ ໃຫຍ່ເຕີບ. ໄປຕຽງຊິເຮັດໃຫ້ເຮືອນເບົາວັງນ້ອງວຽງກໍເສົາເກົ້າຕົ້ນ ບໍ່ຮູ້ວ່າຊິສ່ຳໃດ ພີ່ນ້ອງ ຟັງເບິ່ງກ່ອນນະ. ເພິ່ນມີແຕ່ຕໍ່ກັນຈັ່ງຊີ້ ເສົາຄຽງເສົາຕໍ່ຂຶ້ນ. ແຕ່ມາເຮັດດີໆກໍສາມມື້ ສອງສາມມື້ກໍແລ້ວແຫຼະ. ແຕ່ໜ້ານ້ຳບົກຫຼ້າກໍໄດ້ ບໍ່ໄດ້ອາບເລີຍນະນີ້ ນີ້ ບໍ່ໄດ້ອາບເລີຍ. ນະ ເວົ້າແລ້ວ ຮຽນຄືລະບ່າວເດ້ນີ້ ເຊັນໄວ້ກ່ອນ. ມີແຕ່ເຊັນຢ່າງດຽວ ພີ່ນ້ອງເອີຍ. ບໍ່ອາບນ້ຳ ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງ. ເພາະວ່າບໍ່ໄດ້ນະ ມາກອບເອົາປາກຫັ້ນລະຕະເລກ ແກະກອບເບິ່ງຕົວກໍໄດ້ຕະເລກ. ມັນມ່ວນບໍ່ຮູ້ຈະອັນ ກໍຕ້ອງຄຸຍ. ພີ່ນ້ອງເອີຍ ໄປຊະ ອ້າຍກັບປ້າກ່ອນເດີ ບັດນີ້ເດີ. ໂດຍ. ດຽວໄປຢ້ຽມໄປຢາມເບິ່ງທາງຄອບຄົວສາວເພັດ ແລ້ວກໍຊິເມືອກ່ອນ. ໂດຍ. ມັນໜາວ ບໍ່ໄຫວເດີ ອ້າຍກໍໄດ້. ສະບາຍດີ ເດີນ້ອງເດີ ໄປຫາອາບນ້ຳອາບໃນຊະ ນ້ອງກໍໄດ້. ໜາວ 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 ບໍ່ໄຫວ ບໍ່ໄຫວ ບໍ່ໄຫວ. ດຽວມື້ອື່ນຊິມາຫຼິ້ນນຳໃໝ່. ເອີຍ ໄປ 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 ພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວເບິ່ງທາງຄອບຄົວນ້ອງເພັດຕໍ່ ຫຼືວ່າສາວເພັດ ພີ່ນ້ອງເອີຍ. ໂທ້ ໄປອາບນ້ຳອາບໃນແລ້ວບໍ່ບຸ. ສະບາຍດີເດີ. ໂທ້ ນັ່ງຜິງໄຟບໍ່? ເອີຍ ໜາວເອີຍ. ໜາວລູກເອີຍ ໜາວ ບໍ່? ໂອ້ຍ ພີ່ນ້ອງເອີຍ ງຽບສະໝ້ອຍຢູ່ ພີ່ນ້ອງເອີຍ. ມາຜິງໄຟນຳກັນເນາະ. ໃສເຮືອນເຈົ້າຢູ່ໃສ? ເຮືອນເຈົ້າ ເຮືອນເຮົານີ້ ເຮືອນເຮົາພຸ້ນ ຢູ່ພຸ້ນ ຢູ່ນອກອີກ. ມາຫຼິ້ນນຳຕິ? ໂດຍ. ມາຫຼິ້ນນຳນ້ອງເພັດນີ້ບໍ່? ໂດຍ. ລູກມັນນະ. ເພັດ. ເອົາ ລູກເຈົ້າ. ເຮືອນເຈົ້າໄດ້ໃສ ແມ່ເຖົ້າຢູ່ໃສເຮືອນເຈົ້າ? ເຖົ້າເອີຍ. ກັບນ້ອງ. ໃສຄືວ່າເພິ່ນຈະເຮັດຮີດເຮັດເຮີດແລ້ວ ເຮັດແລ້ວລະບໍ່? ຍັງ ເຮືອນເຮົານີ້ແຫຼະ ນີ້ເຮືອນລູກເຮົານີ້. ຍັງທັນໄດ້ເຮັດບໍ່? ເຮັດແລ້ວ ກັນຍັງແຕ່ ຍັງສາມມື້ຈັ່ງຂຶ້ນເຮືອນໄດ້ນະ. ແກະເຄາະ. ເສຍເຄາະນະເນາະ. ເອີ ເສຍເຄາະ. ແຕ່ເຈົ້ານີ້ຍັງຂຶ້ນບໍ່ໄດ້? ເຮົາກໍຂຶ້ນໄດ້ ເຮືອນເຮົາເອງ. ເອີ ຂຶ້ນບໍ່ໄດ້. ຄົນອື່ນນະຂຶ້ນບໍ່ໄດ້ ຄືເຮົານີ້ຂຶ້ນບໍ່ໄດ້. ໄດ້ ເອີ ໄດ້. ເອີ ຢູ່ຕາງລ່າງພີ້ລະ ໃສບໍ່ຂຶ້ນດອກ. ພີ່ນ້ອງເອີຍ ອະນຸຍາດໃຫ້ລູກເອີຍ ມັນຂຶ້ນບໍ່ໄດ້ແຕ່ ຍັງຫົກມື້ ເອີ ຂຶ້ນໄດ້ເຮັດ. ມື້ອື່ນກໍເຊົ້າ ມື້ອື່ນແຕ່ບ້ານອື່ນຈະຂຶ້ນໄດ້ ແຕ່ຄົນອື່ນນັ້ນ ຄົນແຂກຄົນຫຍັງກໍຂຶ້ນບໍ່ໄດ້ ຍັງຂຶ້ນບໍ່ໄດ້. ເອີ ຈັກແຕ່ວ່າຫົກມື້ ຫົກມື້ ຄືກັນ ຢູ່ບ້ານເຮົາກໍຄືກັນ. ໂດຍ ບ້ານເຮົາກໍເຮັດແບບດຽວກັນນີ້ແຫຼະ. ເອີ ຄົນແຂກກໍຂຶ້ນບໍ່ໄດ້. ເອີ ພີ່ນ້ອງເອີຍ ແຕ່ຄົນທົ່ວໄປນີ້ຂຶ້ນໄດ້ຢູ່. ຄົນຢູ່ໃນເຮືອນຫັ້ນນະ ໃນຄອບຄົວທົ່ວໄປ. ໂດຍ ແຕ່ວ່າຄົນບໍ່ຮູ້ຈັກນະແມ່ນຂຶ້ນບໍ່ໄດ້. ແຕ່ວ່າເຈົ້າກໍບໍ່ໄດ້ຢູ່ນຳສາວເພັດນີ້ບໍ່ ຫຼືໄປຢູ່ຕ່າງຫາກພຸ້ນ? ຢູ່ຕ່າງຫາກ ຂ້ອຍກໍຢູ່ນຳຜົວຂ້ອຍຢູ່ພຸ້ນ. ເອີ ຢູ່ເຮືອນເຈ້ນະ ເຂົາເຮືອນເຈ້ ບໍ່ມີດິນດອນຢູ່ ກໍລະຢູ່ນຳກັນ ຈະມັນຢ້ານບໍ່ຖືກກັນລູກເອີຍ. ພໍ່ນາ ບໍ່ແມ່ນພໍ່ມັນຄິງ. ແຕ່ພໍ່ມັນຄິງມັນຕາຍແລ້ວ. ເສຍດົນແລ້ວ 10 ປີແລ້ວ ພໍ່ມັນຄິງຕາຍ. ແລ້ວເອົາຜົວໃໝ່ ເອົາຜົວຢູ່ຕະໂຄງນັ້ນ. ຂ້ອຍກໍຢາກຢູ່ນຳກັນຢູ່ ແຕ່ຢ້ານແຕ່ຜົວຂ້ອຍບໍ່ຮັກບໍ່ແພງແລ້ວ. ຜິດກັນດຽວກັນ ມັນຍາກ. ຂ້ອຍກໍຢູ່ດຽວຂ້ອຍນີ້. ລັກຢູ່ ໄປບໍ່ໄດ້ ໃຫ້ສະດວກສະບາຍແຕ່ລູກນະ ຂ້ອຍທຸກກໍຢາກຢູ່ດຽວ. ບໍ່ຢາກວຸ່ນວາຍສັບສົນ ວຸ່ນວາຍນຳລູກ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ຫາກອາບນ້ຳບໍ່? ໜາວ ໜາວເນາະ. ອາບໄດ້ເນາະ. ອ້າຍອາບບໍ່ໄດ້ ໄດ້ເຊັນໄວ້ກ່ອນແຫຼະ. ບໍ່ໄຫວແຫຼະພີ່ນ້ອງເອີຍ ໜາວໂພດເນາະ. ເອີຍ ເຊັນໄວ້ກ່ອນແຫຼະ ເຮົາບໍ່ໄຫວດອກ. ເອີ ໜາວເດ້. ສອງມື້ ສາມມື້ແລ້ວກໍໜາວ. ເຄີຍໜາວເນາະ. ແມ່ນ ແຕ່ເກົ່າມີແຕ່ມັນຮ້ອນໄດ໋ຍາມ. ໂອ້ຍ ມັນຄືບໍ່ລຸກແທ້ ໄຟກໍໃຫ້ມັນລຸກແດ່ຕິ. ເອີ ເປົ່າ ເປົ່າ ເປົ່າໃຫ້ມັນລຸກ. ໄມ້ດິບບໍ່? ໄມ້ດິບ. ເອີ ໃຫ້ມັນລຸກໄປຊະ ມັນກໍບໍ່ຄວັນຕົວະ. ເອີ ໂທ້ ພີ່ນ້ອງເອີຍ ຜິງໄຟຢູ່ບ້ານນອກເຮົາ. ໜາວ. ເອີ ນີ້ລູກເຮົານີ້. ເອີ ນີ້ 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 ເອີ ອັນມີຄົນເຄີຍມາ ອັນ ສຳພາດເຈົ້າຢູ່ບໍ່? ໂຕຂອງເຈົ້າ. ບໍ່. ຍັງທັນໄດ້ມີໃຜເຫັນໄດ້ແມ່ເຈົ້າເນາະ? ມີຄົນເຫັນແລ້ວ ຜູ້ໜຶ່ງລະເຫັນ. ບໍ່ຕຽງຫາກໍເຫັນແມ່ເພິ່ນ. ໂດຍ. ເອີ ຜູ້ໜຶ່ງລະ ເຮືອນແມ່ຂ້ອຍລະ ລາວເຫັນລະ ຜູ້ ລາວໄປເທື່ອໜຶ່ງລາວໄປ. ລະໃຫ້ຂ້ອຍພາໄປ ຂ້ອຍກໍເອົາພາລະ. ເອີ ເບິ່ງເຮືອນ ເບິ່ງຊານລາວ. ເອີ ເຈົ້ານະໄປຢູ່ນຳຜົວໃໝ່? ໂດຍ. ເອີ ແລ້ວກໍທ່ຽວມາຢ້ຽມມາຢາມລູກຫັ້ນແຫຼະເນາະ. ເອີ ທັງສາວເພັດນີ້ລູກຄົນທີເທົ່າໃດ? ອັນທີກາງ. ທີກາງ. ທີສຸດກໍຜູ້ອ້າຍກໍໄປຫັ້ນແຫຼະ. ເອີ ທີກາງອັນນີ້ ທີໜຶ່ງມັນໄປແລ້ວ ຕິດຜູ້ນີ້ເຈົ້າ ຍັງລູກເຮົາ. ຈັກຄົນລູກເຈົ້າ? ເຈັດ. ເຈັດຄົນ. ໂດຍ. ອໍ. ເອົາຜົວສອງ ຍັງເປັນສາວ ຍັງສອງ ຜູ້ຊາຍສອງ ຜູ້ຍິງຫ້າ. ໂອ້ໂຕ ອັນນັ້ນແຫຼະ ແຕ່ພໍ່ມັນຕາຍ ເຮົາລ້ຽງ ໂອ້ຍ ບາບກຳເວນ ລູກເອີຍ ນີ້ຊ່ຳນີ້ ຊ່ຳນີ້ ຊ່ຳນີ້. ລ້ຽງແຕ່ຢູ່ບ້ານສະມູນພຸ້ນ ແລ້ວກໍຈົນເຂົາເວົ້າວ່າ ເຈົ້າມາໃຫ້ເຂົາແດ່ ໃຫ້ເຂົາລ້ຽງຊ່ອຍແດ່ ລູກເຈົ້າ ເຈົ້າລ້ຽງໄດ້ບໍ່ຜູ້ດຽວ ເຈົ້າຜູ້ຍິງ. ໂອ້ ກະລະລ້ຽງບໍ່ໄດ້ກະລ້ຽງແນວນີ້ແຫຼະ ເຮົາວ່າ ໃຫ້ກິນໃຫ້ຢູ່ແນວນີ້ແຫຼະ ເຮັດແນວໃດ ເຮົາວ່າ. ປະຖິ້ມບໍ່ໄດ້ແຫຼະ ລູກຕາຍກະຕາຍນຳເຮົານີ້ ເຮົາວ່າ ກະລະອຶດກະລະຫິວກະຕາຍນຳເຮົານີ້. ບໍ່ໄດ້ໃຫ້ເດ້ເຂົາ ບໍ່ໃຫ້ລູກເຮົາ ບໍ່ໃຫ້ເຂົາລ້ຽງ. ພໍແລ້ວ ຈົນໃຫຍ່ລູກເອີຍ ລ້ຽງເຂົາຈົນໃຫຍ່ຊ່ຳນີ້ ຈົນເຂົາເອົາ ອັນນ່າ ພໍ່ລາວຕາຍປະຕັ້ງແຕ່ຍັງນ້ອຍພຸ້ນບໍ່? ສາວເພັດຍັງນ້ອຍພຸ້ນບໍ່? ໂດຍ ຍັງນ້ອຍ. ຕັ້ງແຕ່ອາຍຸຈັກປີ? ແຕ່ພວກອັນພໍ່ມັນຕາຍ ແຕ່ອັນນີ້ກໍຍັງ 13 ປີ ຜູ້ອ້າຍ 15. ຍັງກຳລັງ 10 ປາຍປີຕິ. ແລ້ວເຈົ້າລ້ຽງຜູ້ດຽວບາດນີ້? ໂດຍ. ເຈັດຄົນນະ? ເຈັດຄົນ. ອໍ ຂ້ອຍລ້ຽງຜູ້ດຽວ. ບັດລູກໃຫຍ່ເບິດແລ້ວບໍ່ ເຈົ້າຈັ່ງໄປມີຜົວໃໝ່? ໂດຍ ລູກໃຫຍ່ໝົດແລ້ວ ຂ້ອຍຊິເອົາຜົວ. ເບິດໃຫຍ່ແລ້ວ. ເບິດໃຫຍ່ໝົດແລ້ວ. ໃຫຍ່ຢູ່ນີ້ລະໃຫຍ່ແລ້ວ. ເຈົ້າກໍມີຄອບມີຄົວແລ້ວບໍ່ ທີ່ລາວໄປ? ໂດຍ ລາວຍ້າຍຢູ່ນີ້ ມີຄອບຄົວແລ້ວ. ໄດ້ຜົວຢູ່ບ້ານຕະຫຼາດນະ. ອັນນີ້ເອົາຜົວແລ້ວ ເອົາແຕ່ບ້ານສະມູນ. ເອົາຜົວ ບັດນີ້ລະເອົາຜົວສ້າງຄອບຄົວເນາະ ລູກເຮົານີ້ສ້າງຄອບຄົວ ມີເຮືອນມີຊານ ມີລົດມີລາງ ຜົວມັນກໍຫາເງິນຫາຄຳໄດ້. ບັດນີ້ລະຜົວມັນກໍປະ ໄດ້ລູກສາມຄົນລະຜົວປະ. ຮີດຢູ່ທາງພີ້ນີ້ ເວລາປະນີ້ເພິ່ນບໍ່ໄດ້ແບ່ງກັນບໍ່? ບໍ່. ແນວຫາມານີ້. ບໍ່ ເຂົາບໍ່ໄດ້ແບ່ງໃນນີ້ລູກເອີຍ ແຕ່ເຮົາທຸກເຮົາຍາກ ເຂົາບໍ່ໄດ້ຢ້ຳບໍ່ໄດ້ແຍ່ງຫຍັງ ເຂົາບໍ່ໄດ້ຢ້ານຫຍັງ. ແຕ່ເຮົານີ້ບໍ່ມີອ້າຍບໍ່ມີນ້ອງ ພໍ່ແມ່ກໍຕາຍໝົດ ແຕ່ມີແຕ່ລະບ່າວ ເຂົາກໍບໍ່ໄດ້ຢ້ຳຫຍັງ. ເຂົາບໍ່ໄດ້ຢຽບຢ້ຳມາຫຍັງ ເຂົາ ເຮົາທຸກເຮົາຍາກ. ເຂົາຢາກປະກໍປະລະລະ. ມີເຮືອນມີຊານແລ້ວເຂົາປະ ເຂົາເອົາເມຍໃໝ່ ຈະບະວ່າເຂົາເອົາລະໃຄແນ່ ແຕ່ແມ່ຍ່າມັນກໍໃຫ້ມັນປະ ໃຫ້ຜົວຜູ້ນີ້ປະ ວ່າອັນນີ້ຫາເງິນຫາຄຳບໍ່ໄດ້ ຄົນໂງ່ຄົນຈາ ຄົນບໍ່ຮູ້ຫຍັງນະ. ຮູ້ແຕ່ເຮັດວຽກເຮັດງານຊື່ໆ ຫາເງິນຫາຄຳບໍ່ເປັນ. ແມ່ຍ່າມັນເວົ້າຫັ້ນນະ ຫາຜູ້ຄົນເກັ່ງຫາເງິນຫາຄຳ. ອັນນັ້ນນະ ແມ່ຍ່າມັນເວົ້າວ່າ ເຮົານີ້ທຸກຍາກ ຢ່າແລະລູກເອີຍ ປະ ຫາຜູ້ເກັ່ງອີກ. ຄົນນີ້ເພິ່ນບໍ່ຮູ້ຫຍັງ ແຕ່ພໍ່ແມ່ມັນກໍທຸກຍາກ. ໄປແລ້ວມີແຕ່ຂໍເງິນຂໍຄຳ ໄປແລ້ວມີແຕ່ຂໍເຂົ້າກິນ ຂໍເອີຍລູກເອີຍ ແນວບໍ່ມີ. ແນວທຸກແນວຍາກ ຄັນບໍ່ຂໍນຳລູກ ຊິຂໍນຳໃຜ? ບໍ່ອາໄສລູກ ອາໄສໃຜ? ລູກໃຫຍ່ແລ້ວ ລູກເປັນເຮືອນເປັນຊານແລ້ວ ສ້າງຄອບສ້າງຄົວກໍອາໄສນຳລູກນີ້ແລ້ວ. ປູ່ຍ່າສາວເພັດນັ້ນບໍ່ ເວົ້າວ່າເຈົ້າໄປມີແຕ່ຂໍນຳລູກນຳເຕົ້າ? ໂດຍ. ອັນນັ້ນແຫຼະ ເຂົາບໍ່ຢາກເຫັນ ເຂົາສັ່ງເຂົາຄຽດ ເຂົາປະ ລູກເອີຍ ເຂົາບໍ່ຢາກເຫັນເຮົາທຸກຍາກ. ອັນນີ້ກໍບໍ່ມີຫຍັງນີ້ ເຮືອນເຮົາມ້າງຢູ່ພຸ້ນກໍຂໍເຮືອນຕູບ ເຮືອນນ້ອຍ ເຮືອນຄົວ ແຕ່ເຮືອນໃຫຍ່ເຂົາວ່າມູນແມ່ຍ່ານີ້ ບໍ່ແມ່ນ ແຕ່ສ້າງມັນສ້າງເອງ ຜົວມັນສ້າງເອງ ເຂົາວ່າຢ້ານແຕ່ເຮົາໄດ້ເຮືອນເຂົາ ເຮົາເວົ້າຄວາມວ່າ ບໍ່ແມ່ນມູນມັງມັນ ບໍ່ແມ່ນສ້າງ ເຂົາສ້າງໃໝ່ ແຕ່ໄດ້ຢູ່ເຮືອນ ເຮືອນໃຫຍ່ຢູ່ ແຕ່ເຮືອນໃຫຍ່ລະ ບໍ່ແມ່ນເງິນຄຳມັນເອງ ຜົວມັນຫາ ແຕ່ມູນມັງເຮົາ ເງິນຄຳເຮົາອອກ ເຂົາເວົ້າ ແມ່ຍ່າມັນເວົ້ານະ. ເຮົາລະຢ່າແທ້ລູກເອີຍ ປະໃຫ້ເຂົາ. ເຮົາທຸກກໍຢ່າ. ເຂົ້າສອງເປົາ ເຂົາໃຫ້ສາມເປົາ ເຂົາໃຫ້. ລົດຄັນໜຶ່ງ ລົດເກົ່າໆຫັ້ນນະ ເຂົາໃຫ້ ອັນນີ້ກະເຫັນເຂົາໃຫ້ນະ ນີ້ລົດນີ້ເຂົາໃຫ້ກະເຖົ້າແກ່ຂໍລູກເອີຍ. ແຕ່ເຮົາບໍ່ໄດ້ຊ້ຳ ອັນນີ້ເມືອແຕ່ກະໂຕມັນຊື່ໆ. ນັ້ນເຂົາເມືອງບ້ານຈົນເຂົາສົງສານມັນ ເຂົາອີ່ຕົນມັນຊົນ ກູກໍຢາກໃຫ້ ຢາກໃຫ້ວ່າ ເອີ ອີ່ຕົນສາວເພັດ ໃຈຕົນຢູ່ເນາະ. ເລື່ອງເອື້ອຍປະເລີກລາກັນນະ ບໍ່ໄດ້ຫຍັງເລີຍ. ລູກ ກໍໄດ້ແຕ່ໂຕເປົ່າໆ ຢູ່ນຳເຂົາ ໝົດບັດນີ້. ສາມຄົນກໍຢູ່ນຳຜົວມັນໝົດ ແມ່ຍ່າມັນເອົາໝົດ. ມັນຄວັນນີ້ ມາພີ້ກໍໄດ້ເນາະ ເອີ ມັນຄວັນ. ມານັ່ງທາງແມ່ຊະພີ້ກໍໄດ້ ມັນຄວັນ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນແລງ? ກິນ ແມ່ຫາລະໄມ້ ຊື້ອັນນີ້ມາຝາກພີ່ນ້ອງເອີຍເນາະ. ທາງບໍ່ຕຽງຊື້ເຫັດ ເພິ່ນເອີ້ນເຫັດຫຍັງອັນນີ້ຢູ່ພີ້ນ້ອງ? ເຫັດບອດ. ບໍ່ແມ່ນ ເບິ່ງດູ ເບິ່ງດູ ແກະເບິ່ງດູ. ອັນນີ້ກໍເດີ ເຫັດຫຍັງກັນ? ບໍ່ແມ່ນ ເຫັດ ພາສາຂ້ອຍເອີ້ນແກະບອດ. ເຫັດບອດບໍ່? ໂດຍ. ເອີ ເອີ ເອົາເກີນ ພາສາເຈົ້າຈັກເອີ້ນແນວໃດ ຂ້ອຍບໍ່ຮູ້. ເອີ້ນເຫັດນາງຟ້າ. ໂດຍ. ຂ້ອຍກໍເອີ້ນ ເຄີຍກິນຢູ່ເນາະ? ເຄີຍ ເຄີຍ. ແຕ່ລາວຂາຍບໍ່ມີເງິນຊື້ ລາວຫາແຕ່ ລູກເອີຍ ຊື້ບໍ່ໄດ້ ເຂົາຂາຍແພງ. ມັນແພງບໍ່? ໂດຍ. ເຂົາຂາຍແພງ. ກັບຂ້ອຍເອົາສາດມາໃຫ້ຜືນໜຶ່ງ. ໂດຍ. ບໍ່ໄດ້ປູນັ່ງ ຫຼືວ່າເຫັນບໍ່ ບໍ່ມີສາດມີເສື່ອເນາະ. ເນາະ ຂອບໃຈເດີ. ໂດຍ ໂດຍ ໂດຍ. ເອີຍ ຂອບໃຈຫຼາຍໆ. ຂີດນະເຮັດຮຽບຮ້ອຍແລ້ວບໍ່? ຮຽບຮ້ອຍແລ້ວ ຍັງຂຶ້ນບໍ່ໄດ້ເຮືອນນະ. ໄປນັ້ນໄປນີ້ ໄປຫາເຮັດງານກໍບໍ່ໄດ້ ຫາເງິນກໍບໍ່ໄດ້ ມີແຕ່ຢູ່ເຮືອນນັ້ນແຫຼະ. ເອີ ຍັງໄປກໍບໍ່ໄດ້ບໍ່? ໂດຍ ຍັງຄະລຳຢູ່. ເອີ ບໍ່ໄດ້ກິນຫຍັງເລີຍ. ບໍ່ໄດ້ກິນຫຍັງ? ໂດຍ. ເອົາເລີຍ. ເອົາ ແມ່ໝໍບອກແລ້ວ. ເອີ ບໍ່ໄດ້ໄປໃສລາວວ່າ. ເພິ່ນບໍ່ໃຫ້ໄປໃສ? ໂດຍ. ບໍ່ໃຫ້ໄປໃສ ແຕ່ວ່າຢ້ານເປັນເຈັບເປັນໄຂ້ ຢ້ານບາດ ມັນຄະລຳເນາະ. ໂດຍ. ເອີໆໆ ຮີດຂອງລາວເດ້ ລາວ ລາວໄດ້ໄປໃສ ອອກໄປໃສເດີ ຂ້ອຍກໍຢູ່ແຕ່ເຮືອນນີ້ລະ. ຈະໄປຫາກິນຫຍັງກໍບໍ່ໄດ້. ບໍ່ໄດ້ແຫຼະ ເງິນໃຊ້ກໍບໍ່ໄດ້ ມີແຕ່ກະຕ່າແພງລະບໍ່ໄດ້. ເອີ ກະແປງຕາໜ້າລະບໍ່ໄດ້ແຫຼະ ບັດນີ້ຊົງເສື້ອກໍບໍ່ໄດ້. ເອີ ໄປໃສກໍບໍ່ໄດ້ເລີຍ? ບໍ່ໄດ້. ໄປຕະຫຼາດກໍບໍ່ໄດ້? ບໍ່. ໂອ້ ວິດແຕ່ສາມມື້ນີ້ ໄດ້ ຢ້ານລົມຢ້ານຫຍັງກໍຢ້ານລົດຢ້ານລາ. ເອີໆ ເປັນຮີດເພິ່ນເນາະ. ໂດຍ. ບໍ່ໃຫ້ອອກແຕ່ເຮືອນ. ໂດຍ. ຢູ່ໄດ້ແຕ່ນຳໝູ່ນີ້. ໂດຍ. ອໍ ເອີໆ ນັ້ນເຂົາບໍ່ໃຫ້ໄປ. ໄປລູກເອີຍ ຢູ່ເຮືອນນະ ເຂົາບໍ່ໃຫ້ໄປ ນີ້ ຢູ່ເຮືອນນີ້ກະບໍ່ມີຫຍັງກິນກະຢ່າ. ບໍ່ມີຫຍັງກິນກໍອົດເອົາ. ອົດເອົາ. ໂອ້ໂຫ ມັນກໍເຕັມທີ່ແລ້ວແບບນີ້. ໂດຍ. ກໍນັ້ນແຫຼະ. ເອີ ມີແຕ່ຊື້ໃນບ້ານນີ້ ຊື້ກັນ. ເອີ ຄັນໄປໃນບ້ານນີ້ໄດ້ຢູ່. ໂດຍ. ເອີ ໄປແຖວບ້ານນີ້ກໍໄດ້ ແຕ່ວ່າອອກປ່າອອກນີ້ນັ້ນ ໄປເຮັດວຽກເຮັດງານກໍເຮັດ ບໍ່ໄດ້. ກໍມີແຕ່ເລາະແຖວບ້ານນີ້ແຫຼະ. ຄັນໄດ້ເງິນກໍຊື້ແຖວບ້ານນີ້. ຊື້ມີ ໄປໄກ ໄດ້. ຈະຊື້ແນວໃດ ເງິນກໍບໍ່ມີ. ໂອ້ຍເນາະ ມີແຕ່ຢູ່ເຮືອນລະລາ. ແກ່ນີ້ລູກເອີຍ ແກ່ເຮົາໄປເບິ່ງນາງທຽມວ່າເບິ່ງເນາະ ເຮົາເບິ່ງວ່າວາສະໜາລູກເຮົານີ້ມັນເປັນແນວໃດ ແຕ່ມັນເມື່ອເປັນແມ່ຮ້າງ ອັນຮອດເຮືອນເຮົາບັດນີ້ລະ ມັນມີສັກສົນວຸ່ນວາຍຢູ່ເນາະ ແຕ່ວ່າເຂົາຢາກໄດ້ມັນ ແຕ່ເຂົາໄປຂໍມັນ ເຂົາໄປຂໍລະບັດນີ້ລະມີຄົນມາຜິດກັນດຽວກັນຢູ່ເຮືອນເຮົາ ເຂົາຕີກັນນັ້ນເດ້ ຄົນໃນບ້ານເຮົານີ້ ເອີ ຜົວມັນໄປຕີເມຍມັນຢູ່ເຮືອນເຮົາ ເຂົາມາດິນເຮືອນເຮົາ. ສະພາບແນວໃດ ແນວໃດ ມັນເປັນແນວໃດ ລູກເຮົານີ້ ເຮົາໃຫ້ເຂົາທຽມເບິ່ງຫັ້ນນະ. ທຽມວ່າ ເອີ ລູກເຈົ້ານີ້ມັນເປັນແຕ່ວ່ານີ້ ມັນວ່າຄົນມາເກີດ ແຕ່ບໍ່ໃຫ້ເຂົາສັບສົນວຸ່ນວາຍ ແຕ່ມີຢູ່ຄົນມາໃຫ້ເງິນໃຫ້ຄຳ ແຕ່ມັນມີຫຍັງສັບສົນວຸ່ນວາຍ ພໍ່ມັນຕາຍເດ້ ພໍ່ມັນໄປຂໍນຳມັນເດ້. ພໍ່ມັນໄປຂໍນຳອ້າຍມັນ ແຕ່ພໍ່ມັນບໍ່ມີໃຜສ້າງສາ ແຕ່ພໍ່ມັນຕາຍເດ້. ບັດນີ້ລະລູກໃຫຍ່ໝົດ ພໍ່ໄປຂໍກິນ ໄປຫາກິນນຳລູກນັ້ນເດ້. ຂ້ອຍກໍຮັກສາຮ່າງກາຍຂ້ອຍຢູ່ ແຕ່ເຄາະ ຜູ້ອ້າຍກໍລົ້ມນີ້ ຜູ້ນີ້ກໍລົ້ມລົດ ຕຳລົດ. ອັນນີ້ບໍ່ອ້າຍ? ສະບາຍດີເດີ. ໂດຍ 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 ໂດຍ. ອັນນີ້ອ້າຍໂກກ ຄືຫຼໍ່ແທ້ ໄດ້ເມຍແລ້ວບໍ່? ຍັງ ຍັງບໍ່ມີເມຍຢູ່. ໂອ້ ໜ້າຕາບັກຫຼໍ່ໆ ຍັງບໍ່ມີເມຍ. ມາແຕ່ໃສ? ນີ້ແຫຼະອ້າຍເອີຍ ທຸກຍາກຫັ້ນແຫຼະ. ເອີຍ ກໍບໍ່ທຸກດອກເນາະ. ກໍເຮັດກໍຫາຢູ່ ພີ່ນ້ອງເອີຍ. ຊື່ຫຍັງນະ? ຮະ? ຊື່ຜາ. ຜາ. ໂດຍ. ອໍ ອ້າຍສາວເພັດນີ້ເນາະ ພີ່ນ້ອງເນາະ. ມາແຕ່ໃສ? ພາກັນມາແຕ່ໃສນີ້? ມາຮັບຈ້າງ ຮັບຈ້າງມາກົນມັນເຂົາ. ເພິ່ນໃຫ້ມື້ເທົ່າໃດນັ້ນ? ມື້ລະແສນ. ພີ່ນ້ອງ ໄປຫາຢູ່ບໍ່ໄດ້ຢຸດບໍ່ໄດ້ຢ່ອນເນາະ. ໂດຍ. ແຕ່ວ່າມັນກໍສຸດແຕ່ບໍ່ມີ ພີ່ນ້ອງເອີຍ. ໂດຍ. ພໍໄດ້ແຕ່ຊື້ກິນຊື້ຢາ ມື້ລະແສນ ເພື່ອຊິມາຮອດ. ປາໂທ້ ນັ້ນແຫຼະ ນາງທຽນນະເວົ້າວ່າ ມີເຮືອນນີ້ກໍເປັນນຳເຮືອນແດ່ວ່າ ບ່ອນເຮົາຕັ້ງເຮືອນນີ້ກໍມັນຮ້ອນ ມັນວ່າ ຄະລຳ. ເສົາເຮືອນກໍບໍ່ດີ ມັນວ່າ ເສົາເຮືອນນີ້. ເສົາ ໂດຍ ໂດຍ ເອົາ ອາບນ້ຳອາບໃນຊະ. ໂດຍ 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 ພີ່ນ້ອງເອີຍ ອ້າຍລາວກໍຢູ່ກັນຈັກຄົນກ່ອນ ຢູ່ໃນເຮືອນ? ຫ້າຄົນ. ຫ້າຄົນ. ໂດຍ. ອ້າຍແລ້ວກໍນ້ອງບໍ່? ໂດຍ. ນ້ອງສາວແດ່. ນ້ອງສາວສອງ. ໂດຍ. ອ້າຍ ອ້າຍ ຜູ້ນີ້ ແລ້ວກໍມີອີກຄົນໜຶ່ງ. ຜູ້ໜຶ່ງ ໄດ້ໄປ ອັນ ເອົາໄປ ນ້ອງອີກ. ນ້ອງຜູ້ນີ້ ຕິດຜູ້ນ້ອງສາວພຸ້ນ. ໂອ້ຍ ພີ່ນ້ອງເອີຍ ຄັນຢູ່ນຳກັນກໍຫົກກັບແມ່ນັ້ນລະ. ແຕ່ວ່າແມ່ເພິ່ນບໍ່ໄດ້ຢູ່ເນາະ. ໂດຍ. ບໍ່ໄດ້ຢູ່. ນາງທຽນບອກນະວ່າ ເຈົ້າຊິຍ້າຍເດີ ເຮືອນນີ້ ຄັນມີເງິນມີຄຳລະຍ້າຍມ້າງເດ້. ເສົາເຮືອນກະປະ ມັນວ່າຄະລຳ ເສົາເຮືອນມັນບໍ່ດີ ມັນວ່າ. ໂອ້ຍ ມັນວ່າ ທຽນເອີຍ ຈະປະແນວໃດ ເຮົາກໍຫາເງິນຫາຄຳບໍ່ໄດ້ ລູກເຮົາກໍຍັງບໍ່ເປັນ ຫາເງິນຫາຄຳເຮັດແນວໃດ ນັ້ນ ຈັ່ງເຂົ້າໄປແກ້ໃຫ້ນະ. ໃຫ້ເພິ່ນມາແກ້ນີ້. ໂດຍ. ມັນຮ້ອນມັນຮົນເນາະ. ໂດຍ. ເອົາ ພີ່ນ້ອງ ເຮົາກໍຢາກມ້າງຢາກຖິ້ມ ແຕ່ບໍ່ມີເງິນລູກເອີຍ. ເຈົ້າກໍທ່ຽວມາຫຼິ້ນມາຫານຳລູກນີ້ແຫຼະເນາະ. ໂດຍ. ພີ່ນ້ອງ ທ່ຽວໄປທ່ຽວມາລາວກໍໄດ້. ເອົາເຂົ້າ ເອົາເຂົ້າສານເຂົ້າເປືອກລະເອົາຢູ່ນີ້. ໃຫ້ມາແບ່ງກັນກິນລະ. ທາງພຸ້ນກໍ ທາງຄອບຄົວເຈົ້າກໍບໍ່ໄດ້ມີໃຊ່ບໍ່? ບໍ່ມີ. ຕ່າງຄົນຕ່າງບໍ່ມີ. ໂດຍ. ເຮືອນລາວຢູ່ນ້ອຍໆ ລາວຢູ່. ບໍ່? ໂດຍ. ນ້ອຍໆ ຢູ່ເຮືອນນ້ອຍ ເຮືອນກໍດິນເຂົານະ ຢູ່ນຳເຈ້ນະ ໄປເຝົ້າເຮືອນເຈ້ ກໍວ່າເຈ້ ມີແຕ່ເຝົ້າລ້າໆນະ ເຝົ້າລ້າໆນະລູກເອີຍ ຕາມທຸກຕາມຍາກນີ້. ເວລາກໍເຈ້ສົງສານ ຈົນມັນໃຫ້ແສນໜຶ່ງ ສອງແສນ ຊື້ເຂົ້າກະປ໋ອງ. ດຽວມື້ໜ້າແຈ້ງຕອນເວັນຊິໄປເບິ່ງເນາະ. ໂດຍ. ພີ່ນ້ອງ ໂອ້ຍ ມັນກໍບໍ່ມີເບິດເລີຍແຫຼະ ຄືວ່າຫັ້ນເນາະ ທັງພໍ່ ບໍ່ມີ ທັງລູກທັງແມ່ລະ. ກໍບໍ່ມີຄືກັນ. ໄດ້ພໍ່ໃໝ່ກໍຢູ່ນຳກັນກໍຜິດກັນເນາະ. ຄືກັນນີ້ ດິນຢູ່ນີ້ກໍນີ້ ດິນໃນຊາວນີ້. ດິນດອນກໍບໍ່ມີ ດິນເຮັດສວນເຮັດໄຮ່ກໍບໍ່ມີເລີຍນະລູກເອີຍ. ຄວາມທຸກຄວາມຍາກເຮົານີ້ ນັ້ນກໍທຽນຈົນສົງສານເຮົາ ມື້ນັ້ນມັນໄປຈົນມັນຍັງໄຫ້ ມັນວ່າ ເຂົາວ່າທຸກຍັງເຂົາໄດ້ກິນພໍກິນພໍຢູ່ ເຈົ້ານີ້ຈົນທຸກຈົນຈະຕາຍ ມັນເວົ້າຂ້ອຍ. ທຸກແຕ່ນ້ອຍຈົນໃຫຍ່ຊ່ຳນີ້ ຈົນເຈົ້າຈະເຖົ້ານີ້ກໍທຸກຫຼານເອີຍ ມັນວ່າ. ຈົນມັນຢາກໄຫ້ຢາກຮ້ອງນຳເຮົາ ມັນສົງສານ. ເຮັດໄດ້ຄ່ອຍຫາໄປນີ້ແຫຼະເນາະ ເຮັດຈັ່ງໃດຊັ້ນນະ. ດຽວມັນກໍມີ ດຽວມັນກໍໄດ້. ບ່າວຕຽງກໍໄດ້ເຫັດມາຝາກເພິ່ນມື້ນີ້ກັບ ມີແຕ່ໝາກໂມແຫຼະຢູ່ລົດ. ໄປ ນ້ອງໄປມາເອົາໝາກໂມມາຜ່າກິນ. ໂດຍ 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 ໂດຍ. ໄປ ໄປ ນ້ອງ ໝາກໂມ ໂດຍ ໄປຊ່ອຍ ໄປຜ່າສູ່ກັນກິນ. ຂອບໃຈເດີ. ໂດຍ ພີ່ນ້ອງເອີຍ ເພາະວ່າມັນເຮັດແນວໃດໄປໃສກໍບໍ່ໄດ້. ໂດຍ ຊ່າງເປັນເນາະ. ເອົາ ພີ່ນ້ອງເອີຍເນາະ ເອົາໄວ້ສູ່ກັນກິນ. ນີ້ມີແຕ່ນ້ອງບໍ່? ໂດຍ ຜູ້ໃດນ້ອງ? ຜູ້ນັ້ນ. ມີແຕ່ຜູ້ ນີ້ນ້ອງ ມີແຕ່ຜູ້ໜ້າຕາດີໆເນາະ. ນີ້ ສອງຄົນນີ້ນີ້. ອັນນີ້ນ້ອງ ນ້ອງ. ອັນນີ້ກໍຕິດຜູ້ໄປດິດນັ້ນ ສອງຄົນລູກຫຼານ. ຕໍ່ມາບັດເປັນຜູ້ຍິງບັດນີ້ບໍ່? ຕໍ່ຜູ້ນີ້ເປັນລູກຫຼານ. ສາວຫຼາໄປເລີຍເດ້. ພີ່ນ້ອງເອີຍ ຈັກມື້ເພິ່ນຊິໃຫ້ໄປ? ມື້ອື່ນໄປ ມື້ອື່ນ. ສາມມື້ກໍແລ້ວ. ສາມມື້ແລ້ວວິດ. ມັນກໍເຕັມທີ່ແລ້ວນີ້ ຢາກກິນຫຍັງກໍບໍ່ໄດ້ກິນ ຢູ່ແຕ່ເຮືອນ ໄປໃສກໍບໍ່ໄດ້. ໃຈຮ້ອນກໍໃຈຮ້ອນກໍໄປລະ. ບໍ່ມີແນວກິນເລີຍ ໄປ ອົດລະ ໄປຮັບຈ້າງເຂົາ. ອັນນັ້ນມັນບອກວ່າ ໃຈມັນເຈີ ຫ້າຫົກມື້ແລ້ວບໍ່ໃຫ້. ແລ້ວນັ້ນແຫຼະ ລະບອກ ມາ ເຈີ ເຮັດແນວໃດລູກເອີຍ ຢາກກິນຫຍັງຢູ່ ໂຕກໍບໍ່ມີຫຍັງກິນ. ບໍ່ມີເລີຍ. ຈຳເປັນແລ້ວ ພີ່ກໍມັນ ປາກະປ໋ອງກໍບໍ່ມີ ເຂົ້າສານເຂົ້າເປືອກກໍບໍ່ມີ. ໂອ້ຍ ມີແຕ່ຢູ່ເຮືອນ. ອົດບໍ່ໄດ້. ຄັນບໍ່ໄດ້ຫາຫຍັງຊິກິນຫຍັງ. ໃນບ້ານບອກວ່າ ໄປຮັບຈ້າງເຂົາກໍບອກໄປປູກມັນແດ່ ໄປກົນມັນກໍໄປແຫຼະ. ໄປຢູ່ເຮືອນນະ. ຄັນບໍ່ໄປກໍບໍ່ມີແນວກິນນະ. ບໍ່ໄປຈັກຊິກິນຫຍັງເນາະ. ໂດຍ. ເວົ້າທີ່ນີ້ກ່ອນເດີລະ. ເອົາ ໃສ່ພີ່ນ້ອງ ໄປ ໃສ່ບ່າວຕຽງຊິຂໍໂຕກັບໄປພັກໄປຜ່ອນກັນ. ມີແຕ່ຊິເອົາເງິນແສນໜຶ່ງແລະຊ່ອຍເຈົ້າໄປຊື້ກິນຢູ່ບ້ານເດີ. ຂອບໃຈເດີ. ນ້ອງເພັດເດີ ພໍໄດ້ຊື້ກິນ ໄປໃສກໍບໍ່ໄດ້. ໂດຍ. ເພິ່ນເປັນຮີດເປັນຄອງ ເປັນຄະລຳ ພີ່ນ້ອງເນາະ. ເພິ່ນໄປໃສເພິ່ນກໍບໍ່ໃຫ້ໄປ. ເອົາ ເປັນຮີດຄອງ ຂອບໃຈລູກເອີຍ. ຂອບໃຈ. ໂດຍ ໂດຍ. ໃຫ້ເພິ່ນມາດີຕົວນີ້ຕໍ່ໄປ. ສູ້ໆ ສູ້ໆ. ໄດ້ໃຫ້ກໍມີ ໃຫ້ລ່ຳໃຫ້ລວຍ. ມາກິນເຂົ້າກິນນ້ຳ. ເອົາ ເຊີນແຊບ ເຊີນແຊບ. ແກງໜໍ່ໄມ້ນີ້. ເອົາ ກິນ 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 ກິນໄດ້ ເພິ່ນຂຶ້ນເຮືອນບໍ່ໄດ້ ເພິ່ນບໍ່ໃຫ້ຂຶ້ນເຮືອນ. ຍັງຄະລຳຢູ່. ໂດຍ. ມື້ໜ້າກ່ອນ ມື້ໜ້າກ່ອນ. ຍັງຂຶ້ນເຮືອນບໍ່ໄດ້ຢູ່ຫັ້ນ. ແຂກເພິ່ນບໍ່ໃຫ້ຂຶ້ນເຮືອນ ພີ່ນ້ອງເອີຍ. ມື້ໜ້າກ່ອນ ມື້ໜ້າກ່ອນຊິມາກິນນຳ. ໄປຊະ ກັບກ່ອນເດີນ້ອງເດີ. ໂດຍ ໂດຍ ສະບາຍດີເດີ. ໂດຍ ໂດຍ. ຂໍລາເດີ. ໂດຍ. ພີ່ນ້ອງເອີຍ ແກງເຫັດນີ້ແຫຼະສູ່ກັນກິນ. ໂດຍ ໂດຍ ໂດຍ. ອ້າຍຂໍໄມ້ນີ້ ຂໍໄມ້ຄືນນີ້. ໂອເຄ ພີ່ນ້ອງ ກັບກັນເດີ ເອື້ອຍເດີ. ສະບາຍດີເດີ. ໂດຍ ພີ່ນ້ອງເອີຍ ພິງໄພ ເນາະ. ໃຫ້ໂຊກໃຫ້ດີຕົວນີ້ຕໍ່ໄປ ຫາວຽກຫາງານ ໃຫ້ອັນນັ້ນແລ້ວ ໃຫ້ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີເດີ. ໂດຍ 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 ໂດຍ. ເອົາ ສູ້ໆ ສູ້ໆ. ມື້ໜ້າມື້ໃນຊິມາຢ້ຽມຢາມໃໝ່ເນາະ. ແຕ່ເຮືອນແມ່ລາວກໍວ່າທຸກຍາກຢູ່ວ່າຊັ້ນ ດຽວຊິໄປເບິ່ງແຈ້ງຫູແຈ້ງຕາພຸ້ນແຫຼະ. ມື້ນີ້ມັນຄ່ຳລະ. ພີ່ນ້ອງເອີຍ ໄປພັກຜ່ອນຊະເດີ ກິນເຂົ້າກິນນ້ຳຊະເດີ. ສະບາຍດີເດີ. ໂດຍ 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 ໂດຍ. ໄປ ໄປ ພີ່ນ້ອງເອີຍ. ເອົາ ກິນເຂົ້າກໍເຫັນຮຸ່ງຢູ່ບໍ່ ຄືບໍ່ມີຮອດໄຟ? ໂອ້ຍ ໂດຍ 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 ໂດຍ. ເອົາ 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 ກິນແຊບໆ. ພີ່ນ້ອງເອີຍ ຫາກໍມາແຕ່ເຮັດວຽກເຮັດງານ ເມື່ອຍໆ ລາວກໍໄດ້. ໄປ ບ່າວຕຽງຂໍຕົວເດີນທາງກັບກ່ອນບັດນີ້ ພີ່ນ້ອງເອີຍ. ໄດ້ຢ້ຽມຢາມ ທັງສອງຄອບຄົວເນາະ ນ້ອງນ້ຳ ແລ້ວກໍນ້ອງເພັດ. ໂອ້ຍ ພີ່ນ້ອງເອີຍ ຕາອີ່ຕົນ ມັນຄົນລະແບບຄົນລະແນວ ຈັກຊິວ່າແນວໃດ ພີ່ນ້ອງເອີຍ ດີ້ນລົນຕໍ່ໄປເນາະ. ໄປ ສຳລັບຄລິບນີ້ ບ່າວຕຽງຂໍຕົວເດີນທາງກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ແຈ້ງຫູແຈ້ງຕາ ຈັ່ງວ່າກັນໃໝ່ບາດນີ້.